ພີ່ນ້ອງເບິ່ງແດ່ ຊ້າງນີ້ນາ ຊິບໍ່ໃຫ້ຄົນມາຊື້ໄດ້ຈັ່ງໃດ ຂະໜາດຊ້າງມັນຍັງມາຫານ້ອງອອງເລີຍ ຈັກຊິດັງສ່ຳໃດນະເນາະ ພໍ່ຄ້າຫຼໍ່ບອກຕໍ່ນີ້ນະ ຊ້າງຈົນຍ່າງມາຫາ ພີ່ນ້ອງເອີຍເນາະ. ເບິ່ງແມ້ ເຫັນລະບໍ່ຊ້າງນີ້ ຜູ້ໃດທີ່ບໍ່ເຫັນຊ້າງນະ ມາເບິ່ງເອົາເດີ ຝາກໄປໃຫ້ອີ່ແມ່ທາງບ້ານແດ່ນະ. ແມ່ບອກວ່າບໍ່ເຄີຍເຫັນຊ້າງ ລູກອອງເອີຍ ຢ່າໄປໃກ້ຊ້າງເດີ ຢ້ານ ວ່າຊັ້ນເນາະ. ຝາກມາບອກລູກ ພໍ່ບອຍກໍເອົາເງິນໃຫ້ອີກ ໂອ້ຍ ຈັ່ງແມ່ນວ່າໃຈດີ ເອົາເງິນໃຫ້ຊ້າງເນາະ ຊ້າງກໍຮູ້ຈັກຂອບຈົງຂອບໃຈເດ້ພຸ້ນນະ. ໂອ້ຍ ງາມແຮງເນາະ ບອກເລີຍວ່າໂຕໃຫຍ່ຂະໜາດ ພີ່ນ້ອງ ເພິ່ນສອນມາດີເນາະ. ມາເດີ ຜູ້ໃດທີ່ມາຫາເຮົາກໍມາໄດ້ເນາະ ຢູ່ໄຊຍະບູລີເດີເນາະ. ບຸນຊ້າງຫັ້ນແຫຼະ ເພິ່ນວ່າຄັນບໍ່ໄດ້ເຫັນຊ້າງລະແມ່ນບໍ່ໄດ້ໄປບຸນຊ້າງເດີ ວ່າຊັ້ນເນາະ ບໍ່ໄດ້ໄປໄຊຍະ. ຫຼັງຈາກນັ້ນແລ້ວ ຊ້າງມາຫານ້ອງອອງເອງເລີຍຈ້າ ບໍ່ຈຳເປັນຕ້ອງໄປຫາຊ້າງດອກເນາະ. ຫຼັງຈາກນັ້ນແລ້ວນີ້ ນ້ອງອອງກໍມາຂາຍເຄື່ອງຫັ້ນແຫຼະພີ່ນ້ອງເນາະ ຂາຍສະບູບອກຕໍ່ຫັ້ນແຫຼະ. ຢ່າລືມມາອຸດໜູນແດ່ເດີ ລຸ້ນເອົາເງິນ 100 ລ້ານ iPhone 17 Pro Max ສອຍຄໍທອງຄຳຈັກອີກເດີ. ນີ້ ຫຼັງຈາກນັ້ນນ້ອງອອງກໍມາເຕັ້ນເນາະ ໃຄມີໝອຍແລ້ວຍົກມືຂຶ້ນ. ອຸ້ຍ ລືມໄປວ່າຂ້ອຍບໍ່ມີໝອຍວ່າຊັ້ນ. ໂອ້ຍ ເຈົ້າກໍຢ່າຖາມຂ້ອຍຫຼາຍເນາະ ວ່າມີຫຼືບໍ່ມີນະ ຂ້ອຍຮູ້ຜູ້ດຽວກໍພໍແລ້ວ. ເປັນຈັ່ງໃດ ມ່ວນບໍ່ພີ່ນ້ອງເນາະ? ຫຼັງຈາກນັ້ນແລ້ວ ນ້ອງອອງກໍຂາຍເຄື່ອງນີ້ແຫຼະພີ່ນ້ອງເອີຍ ຈັບໄມເນາະ ເປັນໂຄສົກ ເອີ້ນລູກຄ້າມາຊື້ຊ່ອຍ. ຈັ່ງໃດກໍຂອບໃຈທຸກຄົນທີ່ມາອຸດໜູນນ້ອງອອງເດີ. ພຸ້ນນະ ມີແຕ່ຄົນດັງໆໄດ້ມາຫາເຮົາມື້ນີ້ນະ ມີເອື້ອຍປາບູ ເອື້ອຍນ້ຳ ເອົາເລີຍເດີ ຢ້ຳເດີວ່າລາງວັນເຮົາຍັງຫຼາຍແຮງເນາະ. ເອົາ